ເລື່ອງລາວພະຄຳພີ. ເງິນຖວາຍຂອງແມ່ໄມ້. ນີ້ແມ່ນພະເຢຊູ. ສະບາຍດີ. ຜູ້ທີ່ເປັນບຸດຂອງພະເຈົ້າ ແລະ ພະຜູ້ຊ່ວຍຂອງໂລກ. ໃນຂະນະທີ່ພະເຢຊູອາໄສຢູ່ໃນໂລກໃບນີ້, ພະອົງສອນທຸກຄົນກ່ຽວກັບລາຊະອານາຈັກຂອງພະເຈົ້າ ແລະ ຮັກສາຜູ້ຄົນຈາກຄວາມເຈັບປ່ວຍ. ເພິ່ນໄດ້ເຮັດການອັດສະຈັນຫຼາຍຢ່າງ ເຊັ່ນ ເຮັດໃຫ້ທະເລສະຫງົບລົງ. ຈົ່ງງຽບສະຫງົບລົງ. ພະເຢຊູຍັງເຮັດໃຫ້ບາງຄົນຟື້ນຈາກຄວາມຕາຍພ້ອມ. ມື້ໜຶ່ງ, ພະເຢຊູກຳລັງສອນຢູ່ໃນພະວິຫານ. ພະອົງໄດ້ນັ່ງລົງໃຫ້ກັບຮີບຖວາຍ. ພະອົງສັງເກດເບິ່ງປະຊາຊົນປ້ອນເງິນລົງໃນຮີບຖວາຍນັ້ນ. ພະອົງເຫັນຄົນຮັ່ງມີປ້ອນເງິນລົງຢ່າງຫຼວງຫຼາຍ. ແລ້ວມີຍິງແມ່ໝ້າຍຍາກຈົນຄົນໜຶ່ງໄດ້ເອົາຫຼຽນທອງສອງຫຼຽນປ້ອນລົງ. ພະອົງເອີ້ນພວກສາວົກຂອງພະອົງມາ ແລະ ກ່າວວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ຍິງແມ່ໝ້າຍຍາກຈົນຄົນນີ້ປ້ອນເງິນລົງໃນຮີບຖວາຍຫຼາຍກວ່າຄົນອື່ນທັງໝົດ. ແມ່ນແທ້ຫວາ? ພະອົງກ່າວວ່າ, ເພາະຄົນອື່ນນັ້ນເອົາເງິນທີ່ເຂົາເຫຼືອໃຊ້ມາປ້ອນລົງ, ແຕ່ຍິງຜູ້ນີ້ຍາກຈົນທີ່ສຸດ ກໍຍັງເອົາເງິນທີ່ຕົນມີຢູ່ສຳລັບລ້ຽງຊີວິດຂອງຕົນມາປ້ອນລົງຈົນໝົດ.